ສະບາຍດີທຸກຄົນ, ມື້ນີ້ມາຢູ່ກັບຕີນ່າ ສາວລາວບ້ານນາເນາະ. ເປັນຈັ່ງໃດຫຼັງຈາກທີ່ເບິ່ງຄລິບໄປແລ້ວ? ຊ່ວງນີ້ກະວ່າງໆເນາະທຸກຄົນ, ບໍ່ມີຄລິບລົງ, ກະຊິມາຕອບຄອມເມັນ, ຕອບຄອມເມັນທີ່ວ່າ FC ຖາມມາວ່າ ເອົ້າ ເປັນຫຍັງຄືບໍ່ພາອັນອ້າຍເອກັບບ້ານເນາະ? ກະເລີຍຊິມາຕອບຂໍ້ສົງໄສວ່າເປັນຫຍັງເຮົາຈຶ່ງບໍ່ກັບບ້ານພັກເບືອກ, ເປັນຫຍັງເຮົາຈຶ່ງບໍ່ກັບບ້ານພັກເບືອກໃນຊ່ວງນີ້ເນາະທຸກຄົນ. ກະຄືເສັ້ນທາງມັນແບບລຳບາກແຮງເນາະທຸກຄົນ. ຄືທຸກປີທີ່ເຮົາກັບນະລຳບາກ, ແຕ່ກະບໍ່ເຖິງຂັ້ນນີ້ເນາະ. ອັນນີ້ແບບໂຄດລຳບາກນະທຸກຄົນ, ແບບມັນອັນເພແຮງຫັ້ນນະ ທາງຫັ້ນນະ. ຈາກທີ່ວ່າລົດຊິ່ງໄປໄດ້ເນາະ ກະດຽວນີ້ກໍໄປບໍ່ໄດ້ແລ້ວ, ກໍຄືແບບເຫັນລົດປີ້ນລົດຫຍັງຫຼາຍເນາະ, ແບບທາງມັນເປື້ອນແຮງນະທຸກຄົນ. ຊິເວົ້າຈັ່ງໃດ ແບບມັນເປື້ອນ ໂຄດເປື້ອນເລີຍ. ແລ້ວກະໄມ້ຫັກຕັນທາງແດ່ບໍ່ ຫຼືວ່າແບບຂີ້ຕົມມັນສູງຈົນແບບ ຫັ້ນແຫຼະ ບໍ່ມີຮູບເລີຍ, ຖ້າມີຮູບກໍຊິຂຶ້ນໃຫ້ທຸກຄົນເບິ່ງເນາະ. ກໍຄືທີ່ບໍ່ໄດ້ກັບບ້ານກໍຄືເປັນຍ້ອນເສັ້ນທາງເດີທຸກຄົນ, ບໍ່ໄດ້ເປັນເພາະວ່າແບບບໍ່ຢາກພາກັບເນາະ, ກໍຢາກພາລາວກັບ, ກໍເວົ້າກັນຢູ່ວ່າຫາເວລາຫາອັນໂອກາດກັບບ້ານເນາະ, ກໍເວົ້າກັບອ້າຍເອຢູ່ວ່າ ກໍຢາກກັບຢູ່ ແຕ່ວ່າອັນທາງມັນເປື້ອນເນາະ, ກໍຄືທີ່ອັນຮູ້ກັນຫັ້ນແຫຼະ, ກໍຄືອັນແທັກອີ່ຫຍັງ ແລ້ວກໍສົ່ງວິດີໂອອີ່ຫຍັງໃຫ້ລາວເບິ່ງຢູ່ວ່າ ທາງເປັນແບບນີ້ແບບນີ້ ໄປບໍ່ໄດ້ຊີ້ນະ, ກໍເລີຍອັນບໍ່ໄດ້ກັບເນາະຊ່ວງນີ້ເນາະ. ບໍ່ແມ່ນວ່າອັນບໍ່ຢາກພາກັບ ຫຼືວ່າມີໃຜຢູ່ບ້ານເນາະ ຈຶ່ງບໍ່ພາກັບ, ກໍຄືບໍ່ໄດ້ກັບຫັ້ນແຫຼະ. ກະໂທຫາແມ່ທຸກມື້ຢູ່ເນາະ, ກະຖາມຢູ່ວ່າທາງເປັນຈັ່ງໃດຈັ່ງໃດ, ມັນກໍຍັງບໍ່ດີເທື່ອ ເພາະວ່າຊ່ວງນີ້ຝົນກໍຕົກແຮງເນາະທຸກຄົນ, ຝົນຕົກແຮງ ກໍເລີຍອັນເຮັດໃຫ້ທາງແບບເປື້ອນ, ເວລາເຂົາເຈົ້າຊິແປງທາງກໍແປງບໍ່ໄດ້ເທື່ອເນາະ. ຊ່ວງນີ້ເຂົາກໍເລັ່ງແປງຢູ່ເນາະ, ກະໜ້າຈະປະມານຊ່ວງເດືອນ 1 ເດືອນ 2 ເນາະ ຈຶ່ງຊິໄດ້ອັນກັບໄປເນາະ, ຊ່ວງອັນກ່ຽວເຂົ້າເນາະທຸກຄົນ. ຢາກກັບຢູ່ ໃຈນະຢາກກັບ, ແຕ່ວ່າມັນກັບບໍ່ໄດ້ເນາະ, ເມືອກໍລຳບາກ. ເວລາເຮົາເມືອ ເຫັນບໍ່ ອັນເວລາທາງມັນດີຫັ້ນນະທຸກຄົນ, ເວລາເມືອກໍຊິຫຼາຍຊົ່ວໂມງຢູ່, ກໍ 5-6 ຊົ່ວໂມງແລ້ວເນາະ, ກໍເບິດມື້ວ່າຊັ້ນຊະ. ອັນນີ້ຊ່ວງທາງເພ ປາດ ຢ້ານໄປແລ້ວຢ້ານແບບລົດ, ດຽວນີ້ກໍລົດມັກເພແບບກາງທາງອີ່ຫຍັງນະທຸກຄົນ, ບໍ່ຮອດບ້ານແລ້ວກໍຍາກລຳບາກເນາະ, ກໍເລີຍຖ້າກັບຍາມທາງດີເນາະ. ຊ່ວງນີ້ກໍຢູ່ວຽງ ກໍຖ່າຍຄລິບຢູ່ວຽງ, ຖ່າຍຄລິບຢູ່ນະຄອນຫຼວງເນາະທຸກຄົນ, ກໍຖ່າຍຄລິບນຳນ້າສາວ, ນ້າສາວກໍກຽມຊິເປີດຮ້ານເນາະທຸກຄົນ. ຝາກທຸກຄົນໄປຕິດຕາມເພິ່ນແດ່ເດີ, ຊັບພອດເພິ່ນແດ່ເນາະ. ກະຕີນ່າກໍເປັນແບບຢາກດັນທຸກຄົນຫັ້ນນະທຸກຄົນ, ຢາກໃຫ້ແບບວ່າທຸກຄົນມີໂອກາດເນາະ, ກໍແລ້ວແຕ່ເພິ່ນຊິອັນເຮັດບໍ່ ຫຼືວ່າບໍ່ເຮັດບໍ່ເນາະ, ກໍຢາກໃຫ້ທຸກຄົນໄດ້ຮູ້ຈັກເພິ່ນຫັ້ນນະ. ກະທ່ຽວໄປຫາກັນຢູ່, ດຽວນີ້ເພິ່ນກະຍ້າຍບ່ອນຢູ່ແລ້ວ. ກຽມ ມື້ນີ້ກະວ່າພາກັນຊິໄປອັນຂົນເຄື່ອງມາອັນ ມາໃສ່ຮ້ານຫັ້ນເນາະ, ແຕ່ວ່າລົດເພິ່ນອັນບໍ່ຢູ່ ກໍເລີຍບໍ່ໄດ້ອັນຂົນ. ເຂົາເຈົ້າຢືມລົດເພິ່ນໄປ ກໍເລີຍບໍ່ໄດ້ຂົນ. ໄປເອົາເຄື່ອງຢູ່ບ່ອນອັນໜອງປາຫັ້ນລະທຸກຄົນ, ທີ່ວ່າເຄີຍລົງຄລິບໃຫ້ເບິ່ງຫັ້ນນະ, ຢູ່ຫັ້ນລະ. ແລ້ວຕີນ່າກໍໄດ້ໄປອ່ານຄອມເມັນເນາະທຸກຄົນ, ໄປອ່ານຄອມເມັນທີ່ວ່າທຸກຄົນຄອມເມັນເນາະ, ກໍຊິມີຄົນຮັກ ແລ້ວກໍຊິມີຄົນຊັງເນາະ. ຕີນ່າກໍຂໍຂອບໃຈສຳລັບຄົນທີ່ຊັບພອດເບິ່ງຄລິບຕີນ່າຕະຫຼອດເນາະ, ແລ້ວກໍຄອມເມັນໃນດ້ານດີເນາະ, ດີຫຼາຍເນາະ. ຄົນທີ່ຄອມເມັນກໍແບບຄອມເມັນໃນດ້ານດີກໍສ່ວນຫຼາຍເນາະ, ແຕ່ວ່າຄົນທີ່ຄອມເມັນໃນດ້ານລົບກໍບໍ່ເປັນຫຍັງເນາະ, ເຖິງວ່າຊິບໍ່ມັກກໍບໍ່ເປັນຫຍັງ, ກໍຍັງດີທີ່ວ່າເຂົາຍັງເບິ່ງຄລິບເຮົາ ຍັງໃຫ້ຍອດວິວເຮົາເນາະ. ກໍດີໃຈທີ່ວ່າມີຄົນຮັກ, ເຖິງວ່າຊິມີຄົນຊັງກໍຢ່າ, ແຕ່ວ່າກໍຊິພະຍາຍາມລົງຄລິບທຸກມື້ເນາະທຸກຄົນ. ຊິບໍ່ມີຄລິບຫຍັງ ກໍຊິຖ່າຍມາລອກກອກແກັກໃຫ້ທຸກຄົນເບິ່ງນີ້ລະເນາະ, ກໍຊິຖ່າຍຊີວິດປະຈຳວັນນີ້ລະເນາະ. ກໍບໍ່ໄດ້ໄປຖ່າຍທົ່ງໄຮ່ທົ່ງນາໃຫ້ເບິ່ງ, ກໍຊິຖ່າຍຊີວິດປະຈຳວັນ ການໃຊ້ຊີວິດແຕ່ລະມື້ໃຫ້ທຸກຄົນເບິ່ງເນາະ. ກໍຫ່າງຫາຍຈາກການຖ່າຍຄລິບທົ່ງໄຮ່ທົ່ງນາໄປດົນເນາະ. ຄິດຮອດຢູ່ໃດ໋, ຢາກກັບບ້ານ, ຢາກກັບ. ກໍວ່າອັນຊິກັບ ແຕ່ກໍຄິດໄປຄິດມາ ແບບເຮົາກັບໄປກັບມາ ມັນກໍໃຊ້ງົບຫຼາຍນະທຸກຄົນ. ກໍເລີຍວ່າຖ້າກັບອັນບາດດຽວ ແລ້ວກໍໄປຢູ່ດົນໆເອົາ, ຖ້າກັບບາດດຽວ ແລ້ວກໍຢູ່ເປັນເດືອນ 2 ເດືອນເອົາຫັ້ນນະ. ຖ້າຖາມວ່າຢູ່ວຽງເຮັດຫຍັງ ກະກຳລັງວ່າຊິເຮັດວຽກເນາະທຸກຄົນ ກະວ່າຊິໄປສຳພາດວຽກ ເຮັດວຽກ ກະຢາກເຮັດວຽກຢູ່ເດ້ ເຮັດວຽກແດ່ ແລ້ວກະຖ່າຍຄລິບໄປນຳ ຖ້າວ່າເປັນໄປໄດ້ຫັ້ນນະ. ຖ້າວ່າຊິເຮັດແຕ່ຊ່ອງທາງນີ້ມັນກະໄປບໍ່ລອດ ຖ້າວ່າຊິເຮັດແຕ່ວຽກໂຕນັ້ນມັນກະໄປບໍ່ລອດຫັ້ນນະ. ກະເລີຍວ່າຢາກເຮັດທັງສອງທາງເນາະ ແຕ່ວ່າຍັງບໍ່ໝັ້ນໃຈວ່າຕົວເອງຊິເຮັດໄດ້ບໍ່ນະ. ກະເບິ່ງໆໄວ້ຢູ່ ກະຊອກໆໄວ້ຢູ່ເນາະວ່າຊິເຮັດເນາະ ກະວ່າຊິເຮັດຄວບຄູ່ກັນໄປເນາະທຸກຄົນ. ແຕ່ວ່າມັນກະຍາກຫັ້ນແຫຼະ ຖ້າເຮົາຊິໄປຖ່າຍຄລິບ ມັນກະໄດ້ໄປຫຼາຍມື້ຫຼາຍເດືອນເນາະ. ຖ້າເຮົາຊິເຮັດວຽກກະຊິເຮັດໆອອກໆ ມັນກະບໍ່ໄດ້ເນາະ ເພາະວ່າມັນກະເລີ່ມຕົ້ນແບບບໍ່ມັກ ເປັນຄົນທີ່ວ່າບໍ່ມັກແບບວ່າຕ້ອງເລີ່ມຕົ້ນໃໝ່ຫັ້ນນະທຸກຄົນ. ຖ້າວ່າເຮັດວຽກກະຄືຢາກເຮັດດົນໆໄປ ຄືຖ່າຍຄລິບນີ້ກະຢາກຖ່າຍແບບດົນໆໄປເລີຍຫັ້ນນະ ແບບບໍ່ຢາກແບບເຮັດໆເຊົາໆຊີ້ນະ ມັນຈັ່ງໃດຄາລາຄາຊັງຫັ້ນນະ. ເປັນຈັ່ງໃດພໍ່ແມ່ທາງບ້ານ ພີ່ນ້ອງທາງບ້ານ ສຳບາຍດີ ຢູ່ດີມີແຮງຢູ່ບໍ່? ດຽວນີ້ຄືວ່າບໍ່ມີຄົນເບິ່ງຄລິບຫຼາຍຄືແຕ່ກີ້ແລ້ວ ເບື່ອກັນລະບໍ່ທຸກຄົນ? ເຫັນຫຼາຍໆຄົນນັ້ນຄອມເມັນຫາອ້າຍເອເນາະ ກະຫາກະຫ່າງຫາຍກັນໄປບໍ່ກີ່ມື້ເອງເນາະ ທຸກຄົນກະຖາມຫາລະ. ກະແຊັດຫາກັນຢູ່ເນາະວ່າເຮົາຊິອັນນັ້ນບໍ່ ອ້າຍເອຊວນໄປໄທຢູ່ເດ້ ຊວນໄປໄທຢູ່ ແຕ່ວ່າຊວນຂ້າມໄປບ້ານລາວຫັ້ນນະ ໄປຖ່າຍຄລິບ ແຕ່ກະຍັງຕິດພາລະກິດຢູ່ເນາະທຸກຄົນ. ວ່າຊິພາກັນໄປອີ່ຫຍັງເກາະ ວ່າຊິພາກັນໄປໄຊສົມບູນ ແຕ່ວ່າບໍ່ເກີດ ຝົນຕົກ ໄປເບິ່ງອາກາດເນາະທຸກຄົນ ຝົນຕົກພາຍຸເຂົ້າ ກະເລີຍວ່າຢ້ານແດ່ ເພາະວ່າທາງມັນກະແບບຄ່ອນຂ້າງທີ່ຈະຍາກຫັ້ນນະ ກະເລີຍພັກກ່ອນເນາະ. ຊ່ວງນີ້ກະຝົນຕົກ ໄປໃສກະບໍ່ໄດ້ທຸກຄົນ ຝົນຕົກເບິດມື້ເບິດເວັນເລີຍ ຕົກຕັ້ງແຕ່ພຸ້ນແຫຼະ ຕົກແລ້ວກະຟ້າຮ້ອງຟ້າຜ່າ ຢູ່ບ່ອນຕີນາຢູ່ນີ້ກະບຶດໜຶ່ງກະໄຟດັບຊີ້ນະ ກະໄຟດັບຕະຫຼອດເນາະ ກະເລີຍວ່າເຮັດຫຍັງກະຍາກ ນອນຢູ່ຫ້ອງນີ້ລະ ນອນ ຊິເຮັດວຽກກະວ່າຍັງມີແຜນວ່າຊິໄປຖ່າຍຄລິບຢູ່ນະ ກະເລີຍຍັງບໍ່ທັນໄດ້ເຮັດ ຈັກຊິຕັດສິນໃຈຈັ່ງໃດ. ທຸກຄົນກະຊ່ວຍຕັດສິນໃຈແດ່ເດີ ເພາະວ່າຢາກຟັງຄວາມຄິດເຫັນຫັ້ນນະ ຢາກຟັງຄວາມຄິດເຫັນຫຼາຍໆທາງເນາະ ກະຕັດສິນໃຈເອງກະບໍ່ໄດ້ເນາະ ວ່າຊິເຮັດວຽກ ຫຼືວ່າຊິຖ່າຍຄລິບ ຫຼືວ່າຊິເຮັດຄວບຄູ່ກັນໄປ ຍັງຄິດບໍ່ອອກເທື່ອ. ແຕ່ກະຊິພະຍາຍາມຖ່າຍຄລິບລົງໃຫ້ທຸກຄົນເບິ່ງເນາະ. ກະມີຄົນທັກເຂົ້າມາເພຈຫຼາຍໆທຸກຄົນ ແລ້ວກະທັກມາໃນເຟສບຸກເນາະ ຫຼາຍເນາະ ທັກມາບອກວ່າຄືບໍ່ເຫັນລົງຄລິບ ບໍ່ໄດ້ລົງຄລິບມື້ໜຶ່ງສອງມື້ ແລ້ວກະມີຄົນແຊັດມາຖາມເນາະວ່າ ອໍ ຄືບໍ່ເຫັນລົງຄລິບ ແລ້ວເປັນຫຍັງບໍ່ ໄປໃສບໍ່ເນາະ. ກະຢາກຕອບຢູ່ໄດ໋ທຸກຄົນ ແຕ່ວ່າມັນຫຼາຍຄົນຫັ້ນນະທຸກຄົນ ຕອບຄົນໜຶ່ງກະຍັງຄົນໜຶ່ງ ກະເລີຍວ່າບໍ່ຄ່ອຍໄດ້ຫຼິ້ນໂຊຊຽວປານໃດທຸກຄົນ. ສ່ວນຫຼາຍກະຈະມາໃນດ້ານຢູທູບ ຕິກຕັອກເນາະທຸກຄົນ ເຟສບຸກກະບໍ່ປານໃດ. ສ່ວນຫຼາຍຕີນາມັກຈະເບິ່ງໜັງເນາະທຸກຄົນ ບໍ່ຄ່ອຍໄດ້ແບບໄປຕອບ FC ແຕ່ກະຈະຕອບຢູ່ບາງຄົນເນາະທຸກຄົນ ຕອບຄອມເມັນຄອມຫຍັງກະຈະຕອບຢູ່ເນາະ ຄັນວ່າງກະຈະຕອບເດີທຸກຄົນ. ມື້ນີ້ນ້າສາວກະຊວນໄປຫາຢູ່ຫ້ອງເພິ່ນເດ້ ກະວ່າຊິໄປກິນເຂົ້ານຳເພິ່ນເນາະທຸກຄົນ. ຖ້າໄດ້ໄປກະຊິອັບຄລິບໃຫ້ທຸກຄົນເບິ່ງເດີ. ສຳລັບຄລິບນີ້ກະຝາກທຸກຄົນກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ຕີນາເຮັດຄລິບຕໍ່ໄປ. ຝາກທຸກຄົນຄອມເມັນແດ່ເດີວ່າຢາກໃຫ້ເຮັດຄລິບຫຍັງ ຢາກໃຫ້ໄປໃສ. ແຕ່ວ່າໄປບ້ານຜັກເບືອກນັ້ນພັກກ່ອນທຸກຄົນ ຕອນນີ້ທາງຄືລຳບາກແຮງເນາະ. ຖ້າວ່າທາງດີກະຊິກັບ ກະຊິພານ້າສາວ ພາອ້າຍເອ ພາທຸກຄົນກັບເນາະ ທຸກຄົນທີ່ວ່າທີມງານເນາະ ທຸກຄົນຢາກພາທຸກຄົນເມືອຢາມບ້ານຢູ່. ແຕ່ວ່າກະຫັ້ນແຫຼະ ເສັ້ນທາງມັນລຳບາກ ກະຄືທຸກຄົນເຫັນຫັ້ນແຫຼະ ກະຢູ່ແບບໃນປ່າໃນເຂົາເນາະ ກະຊິໄປ ກະຊິກັບແຕ່ຕອນຊ່ວງຍາມແລ້ງ ຍາມແລ້ງກະຂີ້ຝຸ່ນຫຼາຍທຸກຄົນ ກະເລີຍວ່າຍາມແລ້ງຈຶ່ງໄດ້ກັບ. ນີ້ເດີ ກະມາຕອບຂໍ້ສົງໄສຂອງທຸກຄົນວ່າ ອໍ ເປັນຫຍັງຄືບໍ່ເຫັນກັບບ້ານຫັ້ນນະ. ກະມາຕອບແລ້ວເດີ. ສຳລັບຄລິບນີ້ກະບາຍບາຍ ຝາກກົດໄລກົດແຊແດ່ເດີ.